ບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ຈັດກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2024 ໂດຍໄດ້ພິຈາລະນາ ແລະ ຮັບຮອງເອົາທັງໝົດເຈັດວາລະ. ກອງປະຊຸມດັ່ງກ່າວຈັດຂຶ້ນທີ່ຫ້ອງປະຊຸມຊັ້ນ 1 ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ, ຈັດຂຶ້ນເປັນສອງລະບົບຄື ລະບົບແບບເຊິ່ງໜ້າ ແລະ ແບບອອນລາຍ, ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ປະທານສະພາບໍລິຫານບໍລິສັດຜະລິດໄຟຟ້າລາວ, ພ້ອມດ້ວຍຄະນະສະພາບໍລິຫານຂອງບໍລິສັດຜະລິດໄຟຟ້າລາວ, ບັນດາຜູ້ຖືຫຸ້ນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມຄັ້ງນີ້ໄດ້ພິຈາລະນາ ແລະ ຮັບຮອງເອົາທັງໝົດເຈັດວາລະ ປະກອບດ້ວຍ ລາຍງານຜົນການຈັດຕັ້ງປະຕິບັດມະຕິກອງປະຊຸມຜູ້ຖືຫຸ້ນຄັ້ງທີ່ຜ່ານມາ, ພິຈາລະນາ ແລະ ຮັບຮອງເອົາບົດບັນທຶກກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປີ 2025, ພິຈາລະນາ ແລະ ອະນຸມັດເອກະສານລາຍງານການເງິນ 6 ເດືອນຕົ້ນປີ 2024 ແລະ ການອະນຸມັດບໍ່ຈ່າຍເງິນປັນຜົນຈາກການດຳເນີນທຸລະກິດ 6 ເດືອນຕົ້ນປີ 2024 ແລະ ເລື່ອງເງິນປັນຜົນຈາກຜົນການດຳເນີນທຸລະກິດປະຈຳປີ 2024, ພິຈາລະນາ ແລະ ອະນຸມັດບົດລາຍງານຜົນການດຳເນີນທຸລະກິດຂອງບໍລິສັດປີ 2024 ລວມທັງລາຍງານການເງິນຂອງບໍລິສັດປີ 2024, ພິຈາລະນາ ແລະ ອະນຸມັດແຜນການດຳເນີນທຸລະກິດຂອງບໍລິສັດປີ 2025, ພິຈາລະນາ ແລະ ອະນຸມັດການຄັດເລືອກ ແລະ ກຳນົດຄ່າວ່າຈ້າງຜູ້ກວດສອບພາຍນອກ ສຳລັບປີ 2026 ຫາ 2028 ແລະ ວາລະທີສຸດທ້າຍແມ່ນພິຈາລະນາ ແລະ ອະນຸມັດການເພີ່ມຕົວຄຸນດັດຊະນີເງິນເດືອນພື້ນຖານຂອງພະນັກງານບໍລິສັດ. ຜົນຂອງກອງປະຊຸມແມ່ນເປັນໄປຕາມເປົ້າໝາຍ.